ອຸທາຫອນ, ຊາຍໜຸ່ມອາຍຸ 23 ປີ ດື່ມນ້ຳກະທ່ອມແທນນ້ຳ, ນອນປ່ວຍຈົນບໍ່ມີແຮງ, ຮ່າງກາຍຈ່ອຍຜອມ, ເຫຼືອແຕ່ໜັງຫຸ້ມກະດູກ. ສຳນັກຂ່າວຊ່ອງ 7 HD ຂອງໄທລາຍງານວ່າ ວັນທີ 21 ຕຸລາ 2025 ອາສາສະໝັກຊ່ວຍເຫຼືອກູ້ໄພ ມູນນິທິຈິບເຕັງ ຊຽງຕຶງ ສຸລິນ ໄດ້ໂພສຮູບພາບ ແລະ ເລື່ອງລາວ ເປັນບົດຮຽນເຕືອນໄພສຳລັບຄົນທີ່ມັກດື່ມນ້ຳກະທ່ອມເປັນປະຈຳ ແລະ ກິນແທນນ້ຳຈົນບໍ່ມີແຮງ, ຮ່າງກາຍຈ່ອຍຜອມ, ເຫຼືອແຕ່ໜັງຫຸ້ມກະດູກ, ເຊິ່ງເຫດການນີ້ເກີດຂຶ້ນຢູ່ຈັງຫວັດສຸລິນ ປະເທດໄທ. ໂດຍຜູ້ໂພສໄດ້ຂຽນລະບຸວ່າ ເຕືອນໄພໄວໜຸ່ມສາຍຕົ້ມ, ຕົ້ມນ້ຳກະທ່ອມ. ເຄສນີ້ໄດ້ຮັບແຈ້ງເຫດ ພົບຊາຍອາຍຸ 23 ປີ ອ່ອນເພຍ, ຈ່ອຍຜອມຈົນເຫຼືອແຕ່ໜັງຫຸ້ມກະດູກ, ເຊິ່ງຜູ້ປ່ວຍໃຫ້ຂໍ້ມູນວ່າ ດື່ມນ້ຳກະທ່ອມເປັນເວລາດົນສົມຄວນ, ດື່ມແບບບໍ່ໄດ້ດື່ມນ້ຳທຳມະດາເລີຍ, ກິນເຂົ້າໄດ້ໜ້ອຍ, ເກັບໂຕຢູ່ແຕ່ໃນຫ້ອງພັກ, ເຊິ່ງພາຍໃນຫ້ອງພົບເຫັນກະຕຸກນ້ຳກະທ່ອມ ແລະ ຕຸກຍ່ຽວພ້ອມກັບຂີ້ເຫຍື້ອ, ເຊິ່ງສົ່ງກິ່ນເໝັນທົ່ວຫ້ອງ, ເຊິ່ງຕົນບໍ່ມີຮອດແຮງຈະຈັບໂທລະສັບມາພິມຂໍ້ຄວາມ. ກໍລະນີນີ້ແມ່ນເຈົ້າຂອງຫໍພັກຈະຂຶ້ນໄປສ້ອມແປງຫໍພັກ, ເລີຍພົບເຫັນຊາຍຄົນດັ່ງກ່າວນອນຢູ່ໃນກອງຂີ້ເຫຍື້ອຕຸກນ້ຳກະທ່ອມ, ສະພາບຈ່ອຍແຫ້ງ, ໜັງຕິດກະດູກ, ອິດເມື່ອຍ, ຕາລອຍ, ເວົ້າຈາສັບສົນ, ຄາດວ່າຊາຍຄົນດັ່ງກ່າວຕົກຢູ່ໃນສະພາບນີ້ບໍ່ຕ່ຳກວ່າ 1 ເດືອນ. ເຈົ້າຂອງຫໍພັກເລົ່າວ່າ ຜ່ານມາຫຼາຍເດືອນບໍ່ມີໃຜພົບເຫັນ, ທາງເຈົ້າຂອງຫໍພັກກໍບໍ່ໄດ້ຄິດແນວໃດ, ເນື່ອງຈາກຊາຍຄົນດັ່ງກ່າວໄດ້ໂອນເງິນຈ່າຍຄ່າຫ້ອງພັກເປັນປົກກະຕິທຸກເດືອນ, ຈົນຮອດມື້ທີ່ຂຶ້ນໄປຈະສ້ອມແປງຫໍພັກ, ຈຶ່ງບັງເອີນໄດ້ພົບເຫັນ, ກ່ອນທີ່ຈະຟ້າວໂທລະສັບແຈ້ງຂໍຄວາມຊ່ວຍເຫຼືອຈາກໜ່ວຍກູ້ໄພໃຫ້ມາຊ່ວຍເຫຼືອ.